ນີ້ຄັບພີ່ນ້ອງ ບ່າວລັງກະຫຼັງຈາກອອກຈາກຕະຫຼາດ ອອກຈາກໝູ່ບ້ານຊີ້ນະທຸກຄົນນະ ບ່າວລັງກະຕໍ່ໄປພຸ້ນ ໄປສົ່ງຮ້ານກ໋ວຍຕຽວ ກ໋ວຍຕຽວເຮືອທຸກຄົນ ທາງໜ້າ ແລ້ວກະຊິເລີ່ມເຂົ້າບ້ານພີ່ນ້ອງ. ຕອນນີ້ກະປະມານເວລາ 4 ໂມງເຄິ່ງແລ້ວທຸກຄົນ ກະເລີ່ມເຂົ້າບ້ານແລ້ວພີ່ນ້ອງ. ບັນຍາກາດກະຄືແບບວ່າມື້ນີ້ບໍ່ຄຶ້ມປານໃດ ຝົນບໍ່ຕົກນະພີ່ນ້ອງນະ ບໍ່ຄືມື້ວານນີ້ ມື້ວານນີ້ຝົນຕົກຕັ້ງແຕ່ຕອນເຊົ້າ ຕອນທ່ຽງ ຕອນແລງ ທ່ຽງ ຕົກເບິດ ມື້ວານນີ້ນະ. ນີ້ພີ່ນ້ອງ ເຫັນບໍ່ ບ່ອນແຖວບ່າວລັງເຮັດງານນີ້ກະຄືແບບວ່າຈະເລີນຫຼາຍນະທຸກຄົນນະ. ນີ້ ອັນນີ້ເປັນປ້າຍລົດເມທີ່ວ່າບ່າວລັງເຄີຍຂຶ້ນ ຫຼືວ່າມາຖ້າລົດເມນະທຸກຄົນນະ. ອັນນີ້ໝູ່ບ້ານສອງໄລຍະສາມ ບ່າວອິວອັນນີ້ທຸກຄົນ. ພີ່ນ້ອງ ດຽວໄປຖາມເພິ່ນກ່ອນວ່າເພິ່ນເອົາຈັກກະສອບມານະທຸກຄົນນະ ບ່າວລັງຊິໄດ້ແບ່ງຖືກນະທຸກຄົນນະ. ເອົາເຄິ່ງໜຶ່ງ ເອົາເຄິ່ງໜຶ່ງ ເພິ່ນເອົາເຄິ່ງໜຶ່ງທຸກຄົນ. ດຽວບ່າວລັງຊິແບ່ງ ເອົາປົ່ນເຄິ່ງໜຶ່ງ. ຖ່າຍໃຫ້ບ່າວລັງແດ່. ນີ້ ບ່າວລັງ Channel ພີ່ນ້ອງເອີຍ ຂະຫຍັນຂັນແຂງຫາເງິນສ້າງບ້ານຊື້ດິນພີ່ນ້ອງ. ບ່າວລັງ ແມ່ນໆໆ ຄວາມຂະຫຍັນຂອງພີ່ນ້ອງເອີຍ ນີ້ຄືຄວາມຂະຫຍັນຂອງບ່າວລັງ. ພີ່ນ້ອງ ແບ່ງໃຫ້ເຄິ່ງໜຶ່ງ ຈັ່ງຊີ້ເພິ່ນສັ່ງເຄິ່ງໜຶ່ງ ກະຄືແບບແບ່ງເຄິ່ງໜຶ່ງ ແລ້ວກະເພິ່ນກະແບກໄປຕໍ່ ຈັ່ງຊີ້ນະທຸກຄົນນະ. ແຖວບ່າວລັງເຮັດງານກະຄືແບບວ່າຈະເລີນຫຼາຍນະທຸກຄົນນະ. ປາດໂທ້ ຮ້ານອຳນວຍຄວາມສະດວກຫຼາຍທຸກຄົນ ຮ້ານຂາຍຍົມຂາຍຢາຈັ່ງຊີ້ ຫຼືວ່າຮ້ານກັບເຂົ້າຈັ່ງຊີ້ນີ້ ເຍອະແຍະທຸກຄົນ. ຮ້ານກ໋ວຍຕຽວ ຄັນທາງບ້ານບ່າວລັງກະຊິຮ້ອງຮ້ານເຝີຈັ່ງຊີ້ນະທຸກຄົນນະ. ພີ່ນ້ອງເຫັນບໍ່? ປາດໂທ້ ຄັກອີ່ຫຼີໄດ໋ພີ່ນ້ອງເດີ ປະເທດໄທນີ້. ໂອ້ ຕຶກສູງໆແບບນີ້ ແຜ່ນດິນໄຫວນີ້ບໍ່ສະເທືອນເລີຍເດ້ນີ້. ປາດໂທ້ ຫາແຕ່ຄົນລະຢ້ານ ຄົນກະມາເຕັມກັນລະ ຢູ່ຂ້າງຖະໜົນນີ້ ຢືນລຽນໆໄປເລີຍລະ ມື້ແຜ່ນດິນໄຫວນະ. ເພິ່ນມາຕັດເດ້ ຕົ້ນໄມ້ເພິ່ນຢູ່ດົກ ເພິ່ນມາຕັດເດ້ ນີ້ເພິ່ນມາຕັດເດ້ພີ່ນ້ອງ. ພະນັກງານຂອງເທດສະບານຈັ່ງຊີ້ ນົນທະບູລີຈັ່ງຊີ້ ເພິ່ນມາຕັດນີ້ນະທຸກຄົນນະ ຕັດບໍ່ໃຫ້ມັນຮົກມັນຄຶ້ມຈັ່ງຊີ້ນະທຸກຄົນນະ. ແຕ່ປົກກະຕິນີ້ມັນຊິຫຼາຍໃບໄມ້ນີ້. ອັນນີ້ເພິ່ນ ຄືເຊົ້ານີ້ໄປຢູ່ເຫັນເຂົາມາ ເຂົາເຈົ້າມາຕັດ ເອົາລົດມາຕັດຂຶ້ນລົດ. ນີ້ບໍ່ ນີ້ ໃບໄມ້ຫຼົ່ນນີ້ ໃບໄມ້ເຈົ້າກວາດນີ້. ນີ້ຄືເພິ່ນເຈົ້າຕັດເດ້ນີ້ ຕັດ. ບັດມື້ອື່ນເຊົ້ານີ້ຕອນຕີ 5 ມີຄົນມາກວາດໄດ້ຫັ້ນ ມີກວາດ ຕັດເປັນລະບຽບຮຽບຮ້ອຍຂອງໃນປະເທດໄທພີ່ນ້ອງ. ຄັກເນາະ ຄົນກໍຍັງອ່ານຍັງຊິບໍ່ຮູ້ເລີຍວ່າ ບໍ່ຕິ ປະເທດໄທຈຶ່ງສະອາດນະ.